ນນັ້ນ ສະບາຍດີນ້ອງ ອັນນັ້ນອ້າຍນ້ອຍເດ້ນີ້. ຕອນນີ້ນ້ອງເຮັດວຽກໃສຫັ້ນນ້ອງ? ໂອ້ ຊ່ວງນີ້ນ້ອງຍັງເຮັດວຽກກ່ຽວກັບເປັນຄູສອນແດ່ນີ້ແຫຼະ. ອໍ ອັນນັ້ນ ພໍດີອ້າຍອັນນັ້ນນະ ເພາະວ່າຕອນນີ້ອ້າຍເຮັດວຽກຢູ່ບໍລິສັດລາວອາຊຽນເຊົ່າສິນເຊື່ອນະນ້ອງ ເພາະວ່າເງິນກູ້ ຮັບຈຳນຳທະບຽນລົດໃຫຍ່ເນາະ ຢູ່ບ່ອນນ້ອງເຮັດວຽກຫັ້ນ ບໍ່ມີຄົນສົນໃຈບໍ່ນ້ອງ? ເຂົາບໍ່ຢາກໄດ້ເງິນໄດ້ຄຳບໍ່? ອໍ ໂດຍ ໂດຍ ອັນຊ່ວງນີ້ຍັງບໍ່ທັນມີເດ້. ອໍ ອັນນັ້ນຊິນ້ອງ ເພາະວ່າຄັນຢູ່ທາງບໍລິສັດເຮົາເນາະ ຖ້າວ່ານ້ອງແນະນຳລູກຄ້າມາໃຫ້ອ້າຍໄດ້ນະ ທາງບໍລິສັດອ້າຍນີ້ມັນຈະມີຄ່າແນະນຳໃຫ້ເນາະ ກໍຄືຖ້າວ່າຄືນ້ອງຫາລູກຄ້າມາໃຫ້ອ້າຍໄດ້ ອາດຈະມີຄ່າແນະນຳໃຫ້ 3.5 ເປີເຊັນຂອງດອກເບ້ຍທັງໝົດນະ. ຄືຕົວຢ່າງເນາະ ຖ້າແນະນຳຄົນມາຢືມເງິນນຳເຮົາ 200 ລ້ານກີບເນາະ ໄລຍະກູ້ຢືມ 3 ປີຈັ່ງຊີ້ ນ້ອງຈະໄດ້ຮັບຄ່ານາຍໜ້າປະມານຢູ່ 315 ຫຼຽນເນາະ ຫຼືຕົກເປັນເງິນກີບກໍຕົກຢູ່ 7 ລ້ານປາຍພຸ້ນແຫຼະເນາະ. ຄັນວ່າ ຄັນມີກໍນ້ອງແນະນຳໃຫ້ອ້າຍຕິ ເພາະວ່າຄ່ານາຍໜ້າອ້າຍກໍໃຫ້ຫັ້ນນະ ມີຄ່ານາຍໜ້າໃຫ້ນຳ. ໂດຍ ໂດຍ ດຽວຖ້າມີຄົນສົນໃຈກໍດຽວນ້ອງຈະຕິດຕໍ່ຫາເດີ. ໂອເຄເນາະ ໂອເຄ ມີແຕ່ຝາກນ້ອງເດີ.